ສຸດຍອດຫ້າວິທີໃນການແກ້ໄຂບັນຫາເກີບກັດຕີນ. ສະບາຍດີ, ຂ້າພະເຈົ້າ ສົມໄພວອນ ວິໄລພອນ ເປັນຜູ້ກໍ່ຕັ້ງ ແລະ ບໍລິຫານ Doing Shoe. ສາວໆຫຼາຍໆຄົນທີ່ມັກໃສ່ເກີບສົ້ນສູງ ຫຼືວ່າເກີບຄັດຊູເນາະ ຈະມັກມີບັນຫາອາການເກີບກັດຕີນ ເຊິ່ງເຮັດໃຫ້ສາວໆຂາດຄວາມໝັ້ນໃຈ, ເສຍບຸກຄະລິກະພາບ ແລ້ວກໍມີອາການເຈັບຕີນ. ບັນຫາດັ່ງກ່າວຈະໝົດໄປ ພຽງແຕ່ທ່ານຮູ້ສຸດຍອດຫ້າວິທີໃນການແກ້ໄຂບັນຫາເກີບກັດຕີນ. ເປັນແນວໃດ ໄປຕິດຕາມກັນໄດ້ເລີຍ. ວິທີທີໜຶ່ງ ໃຊ້ສຳລີຈຸບກັບເບບີອອຍ ຈາກນັ້ນມາທາໃສ່ສົ້ນຂອງເກີບ ຫຼືວ່າບໍລິເວນທີ່ວ່າເກີບມັກກັດຕີນ. ທາປະມານສີ່ຫາຫ້າຮອບ ຈາກນັ້ນປະໄວ້ປະມານໜຶ່ງຄືນ. ພຽງເທົ່ານີ້ກໍຈະເຮັດໃຫ້ບັນຫາອາການເກີບກັດຕີນຂອງທ່ານໝົດໄປ. ວິທີທີສອງ ໃຊ້ວາສລີນທາໃສ່ບໍລິເວນສົ້ນເກີບ ຫຼືວ່າບໍລິເວນທີ່ເກີບມັກກັດຕີນ ແລ້ວປະໄວ້ປະມານ4 ຫາ 5 ຊົ່ວໂມງ. ວາສລີນຈະຊ່ວຍເຮັດໃຫ້ໜັງຂອງເກີບນຸ້ມລົງ, ຫຼຸດອາການສຽດສີລະຫວ່າງໜັງຂອງເກີບ ແລະ ຜິວໜັງຂອງຄົນເຮົາໄດ້. ວິທີທີສາມ ສຳລັບໃນເວລາທີ່ເລັ່ງດ່ວນເນາະ, ສາວໆຫຼາຍໆຄົນອາດຈະໄປປະຕິບັດໜ້າທີ່ຢູ່ຂ້າງນອກ ຫຼືວ່າມີປະຊຸມ ຫຼືວ່ານຳສະເໜີຜົນງານ ແລ້ວເກີດອາການເກີບກັດຕີນ, ສາວໆອາດຈະໃຊ້ແປ້ງຝຸ່ນໂຮຍເຂົ້າໄປດ້ານໃນຂອງເກີບ. ຄວາມມື່ນຂອງແປ້ງຝຸ່ນຈະເຮັດໃຫ້ຊ່ວຍຫຼຸດອາການສຽດສີລະຫວ່າງຜິວໜັງຂອງຕີນກັບເກີບໄດ້. ວິທີນີ້ເປັນວິທີການແກ້ໄຂສະເພາະໜ້າ. ວິທີທີສີ່ ໃຊ້ທຽນໄຂ. ເອົາທຽນໄຂຖູໄປຖູມາຕາມຂອບເກີບ ຫຼືວ່າບ່ອນທີ່ວ່າເກີບກັດຕີນ ແລ້ວກໍສາມາດໃສ່ໄດ້ເລີຍ. ທຽນໄຂຈະຊ່ວຍໃຫ້ເກີບມື່ນຂຶ້ນ, ໃສ່ໄດ້ງ່າຍ. ນອກຈາກນັ້ນ, ວິທີນີ້ຍັງເໝາະສຳລັບຜູ້ທີ່ວ່າຊື້ເກີບມາໃໝ່ອີກດ້ວຍ. ວິທີສຸດທ້າຍຄືນຳເອົາແຜ່ນກັນເກີບກັດຕີນທີ່ຫາຊື້ໄດ້ຕາມຮ້ານຂາຍເກີບທົ່ວໄປ ແລ້ວນຳເອົາມາຕິດໃສ່ຂອບດ້ານຫຼັງຂອງເກີບ. ພຽງເທົ່ານີ້ບັນຫາອາການເກີບກັດຕີນຂອງທ່ານກໍຈະໝົດໄປ. ຍ້ອນຄຳນຶງເຖິງບັນຫາດັ່ງກ່າວ, ທາງ Doing Shoe ຈຶ່ງໄດ້ອອກແບບ ແລະ ຜະລິດເກີບທີ່ວ່າສາມາດຕອບໂຈດ ແລະ ໃສ່ໃຈສຸຂະພາບຕີນຂອງທ່ານ. ທັງໝົດນີ້ກໍເປັນເທັກນິກເລັກໆນ້ອຍໆ ທີ່ຈະແນະນຳໃຫ້ສາວໆໃນການແກ້ໄຂບັນຫາ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ສາວໆໄດ້. ຂໍຂອບໃຈ.